ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິມາເຮັດເອາະຊີ້ນໝູເນາະ, ເອາະແບບສະໄຕອອຫຼາມເດີທຸກຄົນເດີ. ສູດນີ້ເປັນສູດແມ່ຍ່າເພິ່ນສອນເນາະ. ກ່ອນອື່ນໝົດເຮົາກໍຊິມາຕົ້ມຫົວສີໄຄ, ໃບຂີ້ຫູດ, ຂ່າເນາະ, ແລ້ວກະໝາກເຜັດ, ແລ້ວກະເອົາເຫັດຫູໜູກັບໝາກເຂືອລົງໄປເນາະ. ເຮົາຈະຕົ້ມໄປຈົນໝາກເຂືອເຮົາມັນສຸກ, ມັນເປື່ອຍພຸ້ນເນາະທຸກຄົນ. ຫຼັງຈາກໝາກເຂືອເຮົາສຸກແລ້ວເນາະ, ເຮົາກໍຊິມາຕັກຂຶ້ນແບບນີ້ເລີຍເດີທຸກຄົນເດີ. ຕັກໄປເລື້ອຍໆເນາະ, ຕັກໄປຈົນເບິດໃນໝໍ້ພຸ້ນລະນະທຸກຄົນ. ແລ້ວເຮົາຈະ ນ້ຳທີ່ວ່າເຫຼືອໃນໝໍ້ນີ້ເນາະ, ເຮົາກໍຈະມາປຸງເດີທຸກຄົນ, ປຸງດ້ວຍແປ້ງນົວເນາະ ແລ້ວກະປາແດກ. ຫຼັງຈາກໃສ່ປາແດກແລ້ວເນາະ, ເຮົາຈະໃສ່ເກືອລົງໄປໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາຈະເອົາຊີ້ນໝູທີ່ເຮົາປີ້ງແລ້ວກະທຸບແລ້ວນີ້ເນາະ ລົງມາໃສ່ເນາະ. ຖ້າວ່າເຮັດຊີ້ນງົວແບບນີ້ແຮ່ງຊິແຊບຫຼາຍທຸກຄົນ, ເນື່ອງຈາກວ່າຊ່ວງນີ້ຍາມໜາວແດ່ ແລ້ວກະແມ່ເພິ່ນກໍເປັນອັນນັ້ນແດ່ ກໍເລີຍວ່າ ເອີ ເຮັດເປັນໝູນີ້ແຫຼະ ຈຶ່ງກິນໄດ້ເບິດທຸກຄົນເນາະ. ກໍອັນນີ້ແມ່ນພວກເຮົາເອົາໄປຕຳແລ້ວເດີທຸກຄົນເດີ, ຕຳແລ້ວຈະໄດ້ປະມານນີ້ເລີຍ. ຫຼັງຈາກຕຳແລ້ວ ເຮົາກໍມາເອົາລົງໝໍ້ແບບນີ້ເລີຍເນາະ. ລົງໄປແລ້ວເຮົາກໍຄົນໄປຄົນມາເດີ, ເພາະວ່າແມ່ປຸ້ຍຈະບໍ່ໃສ່ນ້ຳຫຼາຍທຸກຄົນ, ຈະເຮັດນ້ຳໜ້ອຍໜຶ່ງເນາະ. ຢາກໃຫ້ຟີລແບບວ່າມັນແບບເຂັ້ມຂຸ້ນຫັ້ນນະເນາະ, ແຕ່ເສຍດາຍຮູ້ສຶກວ່າຊີ້ນອີ່ຫຍັງຫຼາຍເກີນໄປ ແລ້ວໝາກເຂືອມັນໜ້ອຍ ເຮັດໃຫ້ມັນແບບວ່າ ເບິ່ງແລ້ວຄືແບບບໍ່ເປັນອົວຕົວຫັ້ນນະທຸກຄົນ, ກໍບໍ່ເປັນຫຍັງເນາະ. ແລ້ວໂອກາດໜ້າແມ່ປຸ້ຍຈະແກ້ມືໃໝ່ເນາະ, ໄປຫາຊື້ໜັງເຄັມກໍບໍ່ມີ ກໍເລີຍວ່າ ເອີ ເຮັດສ່ຳນີ້ແຫຼະເນາະ. ແລ້ວແມ່ປຸ້ຍຈະໃສ່ອັນຜັກຕຳນິນລົງໄປເດີທຸກຄົນເດີ, ຕາມດ້ວຍຜັກຊີ ແລ້ວກະຜັກບົວລະພາເນາະ, ເພາະວ່າບໍ່ມີໝາກແຄນເນາະ ກໍເລີຍວ່າໃສ່ຜັກບົວລະພາແທນເນາະ, ມັນກໍຈະຫຶນໆໜ້ອຍໜຶ່ງ. ຫຼືວ່າໃຜມີຜັກຄາດກໍໃສ່ຜັກຄາດໄດ້ເດີ, ແຕ່ແມ່ປຸ້ຍບໍ່ມັກຜັກຄາດ ກໍເລີຍໃສ່ເປັນຜັກບົວລະພາແທນເນາະ. ມັນກໍທົດແທນກັນໄດ້ຢູ່, ລົດຊາດກໍໂອເຄ ອອກຄ້າຍໆໝາກແຄນ. ແມ່ປຸ້ຍຈະເຕີມຜັກໄປສອງເທື່ອເດີ, ເນື່ອງຈາກວ່າໝໍ້ແມ່ປຸ້ຍມັນນ້ອຍຫັ້ນນະ. ແມ່ປຸ້ຍກໍຈະໃສ່ເປັນແບບນີ້ເນາະ, ຈະໃສ່ສັບໆແບບນີ້ເນາະ, ຈະບໍ່ເອົາລົງແນວລະເທື່ອ, ຢ້ານແບບມັນເປັນກ້ອນແລ້ວມັນບໍ່ທົ່ວກັນ, ກໍເລີຍວ່າ ເອີ ຕ້ອງເອົາລົງເປັນແບບວ່າເທື່ອລະຢ່າງແບບນີ້ເນາະ. ດຽວແມ່ປຸ້ຍຈະຄົນໄປຄົນມາເດີທຸກຄົນເດີ, ຄົນໄປໃຫ້ມັນທົ່ວໆ ໃຫ້ມັນທົ່ວເຖິງພຸ້ນແຫຼະເນາະ, ໃຫ້ຜັກເຮົາໂຍບໆເນາະ. ນີ້ທຸກຄົນເຫັນບໍ່? ຖ້າວ່າໝາກເຂືອມັນຫຼາຍກວ່ານີ້ນະ ມັນຊິເປັນຕາແຊບກວ່ານີ້ເດ້ທຸກຄົນ. ເສຍດາຍໝາກເຂືອແບບມັນບໍ່ພໍນະ, ເຄື່ອງມັນບໍ່ພໍກັນ. ນີ້ເນາະ ແມ່ປຸ້ຍກໍຈະພັກໄວ້ໃຫ້ມັນຟົດໆແບບນີ້ ແລ້ວແມ່ປຸ້ຍຈະເອົາຂຽບໝູລົງໄປເນາະ. ຂຽບໝູນີ້ເນາະ ສາມີເພິ່ນກໍວ່າໃສ່ໜ້ອຍໂພດເນາະ ເພາະວ່າເພິ່ນມັກເນາະ, ກໍເລີຍບອກເພິ່ນວ່າ ເອີ ມັນເຫຼືອ ແລ້ວກໍເວລາໄປອຸ່ນກິນ ແລ້ວກໍຊື້ຂຽບໝູມາໃສ່ຕື່ມເນາະ. ຫຼັງຈາກແລ້ວໆກໍປະມານນີ້ທຸກຄົນ, ເອາະໝູແມ່ປຸ້ຍເນາະ ກໍຈະເປັນປະມານນີ້. ທຸກຄົນເປັນຕາແຊບບໍ່? ຖ້າເປັນຕາແຊບ ຝາກຕິດຕາມແມ່ປຸ້ຍແດ່ເດີ ວ່າແມ່ປຸ້ຍຈະເຮັດເມນູຫຍັງຕໍ່ໄປ.